ວະເອົາໝາກໄມ້ປ່າມາກິນກ່ອນ. ນີ້ ນີ້ ໂອ້ໂຫ ໜ່ວຍງາມ. ໄດ້ມາແຕ່ປ່າທຸກຄົນເອີຍ ມີແຕ່ໂຕໃຫຍ່ໆ. ຕື່ນເຊົ້າມື້ໃໝ່ມາ ກິນເຂົ້າຄົນດຽວມື້ນີ້ທຸກຄົນ. ທີມງານເຂົາກິນກ່ອນ. ບ່າວຮຽງກະກຳລັງມາແຕ່ເກັບຜັກໜາມ. ແຕ່ວ່າທີມງານເຮົາຢູ່ປ່າມື້ນີ້ເປັນມື້ສຸດທ້າຍ. ກິນເຂົ້າແລ້ວ ແລ້ວກະຊິພາກັນກັບບ້ານມື້ນີ້. ແລ້ວກະສຳລັບອາຫານທີ່ເຮົາໄດ້ຈາກປ່ານີ້ກະຄືສ່ວນຫຼາຍມີແຕ່ແລ່ນທຸກຄົນເອີຍ. ເພາະວ່າຍາມນີ້ຍາມຂົ້ວແລ່ນ. ແລ່ນນີ້ເຮົາໄດ້ລວມທັງເບິດແມ່ນ 19 ໂຕໄດ໋ 19 ໂຕເລີຍ ເກືອບ 20. ແຕ່ວ່າສ່ວນທີ່ເຫຼືອນີ້ຍັງເຫຼືອແຕ່ເຈັດໂຕເທົ່ານັ້ນ. ທີ່ເຫຼືອກະຕາຍເບິດ ທີ່ເຫຼືອກະໄດ້ເສຍນຳກະມີ ເຫ່ຍນຳກະມີ ໄດ້ໝູນ້ອຍນຳສອງໂຕ. ມັນຫຼາຍເກີນເນາະ ເປັນທີ່ ມາຢູ່ປ່າ 3 ວັນ ມື້ນີ້ເປັນວັນທີສີ່ ກັບບ້ານທຸກຄົນ. ນັ້ນແຫຼະ ບໍ່ ກະສອບອັນນັ້ນເຮົາໄດ້ຕົກໄປຂົ້ວມື້ວານນີ້. ນີ້ ອາຫານແຫ້ງເຮົາກະຢູ່ໃນນີ້ລະ ນີ້ ເທິງໝູ ຍ່າງເປັນໂຕເລີຍໄດ໋ ໝາກເວີນີ້ ໝາກຖອກນີ້ ຍ່າງເປັນໂຕເລີຍ. ນີ້ ແຫ້ງເຮົາກະຊິເກັບເອົາເມືອບ້ານພຸ້ນເບິດ ເມືອປັນກັນຢູ່ບ້ານພຸ້ນແຫຼະ. ແນວຢູ່ແນວກິນກະໄດ້ ມັນຍາກຫຼາຍ ຟ້າວຢາກເມືອແດ່ແຕ່ເຊົ້າມື້ນີ້. ພຸ້ນ ທີມງານເຮົາຢູ່ຕໍ່ໄປແຫຼະ ພານເດືອນ ອີ່ພໍ່ ແລ້ວກະພານໃຫຍ່ ພານ້ອງໝາເລາະຂົ້ວ. ຄາດວ່າຕອນແລງ ຫຼືວ່າມື້ອື່ນເຊົ້າ ເຂົາເຈົ້າຈັ່ງຊິກັບຢູ່ຂົ້ວອີກມື້ໜຶ່ງ. ເອົາ ແລະນີ້ກະຄືຜົນງານເຮົາທີ່ໄດ້ຈາກປ່າ ພາຍໃນ 3 ວັນທຸກຄົນ ເລາະຂົ້ວແລ່ນ. ອັນນີ້ສ່ວນທີ່ເຫຼືອ ໂຕທີ່ມັນຍັງເປັນ ນີ້ ມີແຕ່ແລ່ນເປັນເບິດນີ້ ມີແຕ່ໂຕໃຫຍ່ໆເລີຍທຸກຄົນ. ນີ້ ນີ້ແຫຼະ ເຮົາກະຊິເອົາເມືອບ້ານ ເມືອປັນກັນຢູ່ບ້ານພຸ້ນແຫຼະນີ້ກະໄດ້. ມາປ່າລອບນີ້ ເຖິງເຮົາຊິບໍ່ໝານສັດໃຫຍ່ ແຕ່ເຮົາກະໝານສັດນ້ອຍຫຼາຍໄດ໋ທຸກຄົນເອີຍ. ມານັບລວມໆກັນແລ້ວນີ້ຫຼາຍ ຫຼາຍເລີຍ ກະຖືວ່າຄຸ້ມຢູ່ ມາລອບນີ້. ດີໃຈບໍ່ໄດ້ກັບບ້ານມື້ນີ້? ໂອ້ຍ ດີໃຈແຫຼະເນາະ. ໂອ້ຍ ມາລອບນີ້ບໍ່ໄດ້ພາຢູ່ເຫິງຄືລອບກ່ອນໄດ໋ເດີ. ແຕ່ວ່າເມື່ອຍກວ່າທຸກລອບ. ນ້ຳໜັກລົງຢູ່ 5 ກິໂລ. ນີ້ແຫຼະເຂົາເອີ້ນວ່າ ມາເຜົາຜານໄຂມັນ ຫຼືວ່າມາລົດຫຸ່ນ. ເອົາ ມັນກໍເກີນໄປນະຄຸນພີ່. ຄວາມຮູ້ສຶກມາຢູ່ປ່າ 3 ວັນ 4 ມື້ເປັນຈັ່ງໃດ? ມ່ວນ ເມື່ອຍ. ມ່ວນແລ້ວກະເມື່ອຍ. ແມ່ນ. ແນວໃດອີກ? ພາສາວຕ້ອຍຂົ້ວແລ່ນ 3 ມື້ເຄັ່ງໆເລີຍທຸກຄົນ. ສາວຕ້ອຍວ່າເທິງມ່ວນແລ້ວກະເມື່ອຍ ປີນພູອຶກກະທຶກຄຶກໂຄມ. ເອົາ ຖືວ່າຜ່ານເກມເລີຍເນາະ. ຜ່ານ ລອບໜ້ານີ້ຊິພາໄປໜັກກວ່າເກົ່າອີກໄດ໋ ລອບໜ້ານີ້. ໃສ່ເລີຍ ນີ້ ອາຫານແຫ້ງເຮົາລວມແລ້ວກະພໍດີສອບໜຶ່ງພໍດີເລີຍໄດ໋. ແລ່ນກະໄດ້ ໂຕໃດກະມີແຕ່ຕາຍ ຕາຍ ຕາຍ ແລ່ນກະໄດ້. ຖ້າວ່າມັນບໍ່ຕາຍນີ້ ໂອ້ຍ ສຸດຄຸ້ມເລີຍ. ນີ້ ເອົາ ທັງໝູຍັງຢູ່ໃນນີ້ລະ ນີ້. ເອົາ ສຳລັບພານໝອກນີ້ ໃຫ້ບັນທຸກແລ່ນໂດຍສະເພາະ. ນີ້ ພະແນກບັນທຸກ. ນີ້ ບໍ່ຕາຍຕິ? ໂອ້ ບໍ່ເປັນຫຍັງດອກ ນີ້ ຄ່ອຍໄປຄ່ອຍມາ. ໂອ້ ຍົກລໍ້ໄດ໋. ເອີ ແລງລູກພີ່ ເຄື່ອງຜົມແລງ. ໂອ້ ຄືອອກໂຕແຮງແທ້ພານໝອກ. ໄປ ເດີນທາງກັບບ້ານບາດນີ້. ອ້ຍ ໄປຕໍ່ເລື້ອຍໆ. ໂອ້ ບ້ານມອງນີ້ ໄປໄວສ່ຳນິນຈາເຕົ່າເວີຍ. ໂອ້ ເຫັນແຕ່ໄງ່. ອຶບ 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 ໂອ້ຍ ເອົາ ເອົາ ເຮົາມາແວ່ຢູ່ເຄິ່ງທາງກ່ອນ ມາແວ່ເອົາໝາກໄມ້ປ່າເມືອກິນກ່ອນ. ນີ້ ໝາກຄໍແລນທຸກຄົນ ນີ້ເດ້ ແຕ່ວ່າມັນຊິເບິດແລ້ວແຫຼະ ຍັງເຫຼືອແຕ່ສາມສີ່ງ່າເທົ່ານັ້ນນະ. ນີ້ ໃສ່ແລ້ວເຮີ້ຍ ເອົາເດີນີ້ ຂ້ອຍຊິຖິ້ມລົງທາງກະທົງເຈົ້າ. ເອົາເດີ ໃສ່ລະ ອຶບ ໂອ້ ເກັບເອົາມັນເບິດເດີ ໂຕມັນເຫ່ຍນະ ເສຍດາຍມັນ. ໂອ້ ມັນເບິດແຫຼະ ເຂົາກິນເບິດ ມັນກໍບໍ່ຫຼາຍ. ໂອ້ຍ ຄັກອີ່ຫຼີ ນີ້ ໃສ່ລະ ເອົານີ້ ເຮີ້ຍ ເອົາເດີນີ້ ເອົາແມ່ ນັ່ງກິນກ່ອນ. ຫວານ ນີ້ເນື້ອ ຫຼຸດໃນເລີຍໄດ໋ ນີ້ ລະດູນີ້ເປັນລະດູໝາກຄໍແລນ ໝາກແງວ ແລ້ວກໍໝາກໄຟ ລະດູນີ້. ເອົາ ເກັບເອົາ ເກັບເອົາ ໄດ້ບໍ່ຫຼາຍເນາະ ພໍໄດ້ກິນສົມ ພໍມີແຮງເຕີມ ສຳລັບຜູ້ໃດມັກກິນສົມ ແຕ່ວ່າບໍ່ກິນເລີຍກໍໄດ້ ກິນແບບສົດໆເລີຍມັນຍັງແຊບ ມັນຫວານ. ສຳລັບຂ້ອຍເລີ່ມຊິບໍ່ຫວານເດ້ ຂ້ອຍກິນຫຼາຍ ຂອງກິນຫຼາຍເນາະ ຖົງໂຕນີ້ຫັ້ນໄປເອົາແດ່ ເຮົາກໍໄດ້ ຖົງກັນໄດ້ກໍໄດ້ ຖົງລົງໄຟຈິ ນອນເປັນຜູ້ກັນ ເສຍດາຍມັນເດ້ ຈ່າຍມາບໍ່ທັນເນາະ. ຢູ່ກະເປົາ ຜູ້ທີ່ແຊບ ປຶບ ເອົາ ຕັດມາອີກລອບສອງທຸກຄົນ ນີ້ ຍັງມາເກັບໝາກໄມ້ປ່າອີກເທື່ອທີສອງ ນີ້ ໂອ້ໂຫ ໜ່ວຍງາມ ໂອ້ ນີ້ ອັນນີ້ຄືໝາກຢາງປ່າທຸກຄົນເອີຍ ໝາກຢາງປ່າ ຫຼືວ່າໝາກຢາງຊ້າງ ໝາກຢາງທີ່ມີພັນໜ່ວຍໃຫຍ່ທຸກຄົນເອີຍ ນີ້ໜ່ວຍໃຫຍ່ ເທົ່າກັບກຳມືຂອງເຮົາເອງເລີຍນະ ນີ້ ຄືໝາກຢາງໜ່ວຍນ້ອຍທີ່ບ່າວຮຽງເກັບລົງເມືອລອບທີ່ແລ້ວນັ້ນ ຄືແນວພັນນ້ອຍ ແຕ່ວ່າມັນເບິດຊ້ຳໄປແລ້ວ ຍັງເຫຼືອໜ່ວຍໃຫຍ່ ນີ້ ຍັງເຫຼືອແຕ່ແນວພັນໜ່ວຍໃຫຍ່ ເຮົາຊິມາເກັບເອົາ ແຕ່ວ່າມັນມີບໍ່ຫຼາຍດອກ ກໍຊິເກັບເມືອໃຫ້ອ້າຍເພິ່ນ ອ້າຍເພິ່ນຢາກ ນີ້ ແມ່ນເບິດເລີຍ ໜ່ວຍເຮີມນີ້ກະສາມາດກິນໄດ້ ເອົາໄປກິນສົມທຸກຄົນ ເອົາໄປກິນຈ້ຳແຈ່ວ. ໂອ້ຍ ເຫ່ຍ ນີ້ ນີ້ໜ່ວຍໃຫຍ່ເລີຍເດ້ ບິກໆເລີຍນີ້ທຸກຄົນເອີຍ ນີ້ ໝາກຢາງຊ້າງ ເຮົາເອີ້ນວ່າ ນີ້ ໂອ້ ເບິ່ງ ເຮົາສັງເກດເບິ່ງແຕ່ໃບມັນ ໃບມັນກໍໃຫຍ່ ນີ້ ແຕ່ວ່າມັນເປັນບໍ່ຄ່ອຍຫຼາຍ ຊຸ່ມເບິດນຳແດ່ກໍມີ. ໂອ້ ແມ່ນເບິດແລ້ວນີ້ ມັນນີ້ແຖວນີ້ລະ ສ່ວນຫຼາຍມັນຊິເຊື່ອງໝາກມັນຢູ່ເດ້ ໝາກມັນຊິຢູ່ທາງພື້ນໃບຄືແນວນີ້ເດ້ ເຫັນບໍ່? ດຽວບ່າວແຮງຊິລອງຊີມໃຫ້ເບິ່ງ ແລ້ວກໍຊິໃຫ້ເບິ່ງເນື້ອຂອງມັນ ມັນເປັນແນວໃດ. ອັນນີ້ຄືເນື້ອໝາກຢາງຊ້າງທຸກຄົນ ໃນມັນຊິເປັນໃນໃຫຍ່ໆແນວນີ້ ແລ້ວກໍຢາງມັນກໍຫຼາຍ ແຕ່ວ່າລົດຊາດມັນນີ້ແຊບເລີຍນະ. ຫວານ ລົດຊາດຂອງໝາກຢາງຊ້າງນີ້ກໍຄື ມັນຊິຫວານ ແລ້ວກະອົມສົ້ມນິດໜຶ່ງນີ້ ແຕ່ວ່ານວນມັນນີ້ກະຂຶ້ນຢູ່ກັບແຕ່ລະຕົ້ນແຕ່ລະເຄືອ ບາງຕົ້ນກໍນວນຫຼາຍ ບາງຕົ້ນກໍນວນໜ້ອຍ. ແຊບ ແຕ່ວ່າຫ້າມລຶດໃນມັນ ນີ້ ຫ້າມກິນເດັດຂາດ ເຮົາຕ້ອງກິນແລ້ວກະມ້ວນຖິ້ມໃນມັນ ຫ້າມລຶດ ຖ້າວ່າລຶດມັນຊິມາຕິດຢູ່ຄໍ ເຮັດໃຫ້ເຮົາເບິດລົມຫາຍໃຈ ແລ້ວກະເສຍຊີວິດໄດ້ທຸກຄົນ. ເອົາ ໄດ້ເວລາລົງພູບາດນີ້. ຍັງ ຍັງ ຍັງຄລິບເດັດໆ ຊິພັກຜ່ອນເອົາແຮງຢູ່ນີ້ກ່ອນ. ຍັງ ຍັງຄລິບເດັດໆ ຍັງຄລິບເດັດໆ ຕົວໜ້າໄປ. ໂອ້ ຜີລູກ ຍັງ ບໍ່ເລີະບໍ່ລະເລີຍ. ບໍ່ໄດ້ເອົາບໍ່ໝາກດີ ດີ ລູກບັກ ເອີ ນີ້ແຫຼະ ເອົາໄປກິນຢູ່ ມັນເປື້ອນມືນັ້ນ. ໜ່ວຍສ່ຳກຳປັ້ນ ອັນບັກໃຫຍ່ມັນ. ເອົາກິນກ່ອນ ກິນກ່ອນຈັ່ງລົງ. ໝາກດິບ ໝາກດິບ ກໍມີ ໝາກຢາງຊ້າງ ໝາກຢາງຊ້າງ ໝາກຢາງຂີ້ຊ້າງ. ຜູ້ມັກກໍກິນເລີຍ ຜູ້ບໍ່ມັກກໍສົ້ມ ກິນກັບສົ້ມ ແຕ່ວ່າກິນກັບສົ້ມແຊບເດ້. ເອົາ ບໍ່ທັນລະ ມຶງເອົານຳກັນ. ເອົາ ພັກຜ່ອນກ່ອນ ພຸ້ນ ທາງໂລງບານເຮົາກໍໄດ້. ແນ່ ເກີບກໍຂາດລະບາດນີ້ ໂອ້ຍ ຈະແມ່ນສາດ ຈະແມ່ນເສັ້ນ. ເອົ້າ ມັນມັກແນວນີ້ບໍ່? ຂ້ອຍເມື່ອຍນຳເຈົ້າຮ້ອງເພງເລີຍ. ໂອ້ຍ ຂ້ອຍເມື່ອຍຍາງລົງພູເລີຍ. ຈັກວ່າເສັດເບິດແລ້ວບໍ່ຈັກ ແລ່ນນີ້ກະຕາຍເບິດແລ້ວບໍ່ຈັກ. ມາຮອດແລ້ວກະ ດຽວຊິມາລອງຊັ່ງນ້ຳໜັກແຕ່ລະໂຕໃຫ້ເບິ່ງ. ໂຕນີ້ຈັກໂລ? ໂຕນີ້ 1 ໂລ ໂຕນີ້. ເອົາ ແມ່ໄຂ່ 1 ໂລ. ມາລອງໃສ່ກາງໃຫ້ເດີ ມັນໄປນີ້ ຫ້ວຍ ມັນຢາກເຮັດແຕ່ລະໄດ໋. ໄປ ໄປ ໃຜຢາກໄປ. 1 ໂລ. ໂຕນີ້ ໂຕນີ້ກໍ 1 ໂລຄືກັນ ນີ້ 1 ໂລ. ມາເບິ່ງໂຕໃຫຍ່ບາດນີ້ ນີ້ ນີ້ມັນຊິໄດ້ຈັກໂລ? ໂອ້ຍ 3 ໂລປາຍ 3 ໂລກັບ 2 ຂີດ ໂຕນີ້ໃຫຍ່ສຸດເລີຍ. ນີ້ ແລ່ນໃຫຍ່ເລີຍໄດ໋ນີ້ທຸກຄົນ 3 ໂລປາຍໂຕນີ້ ເຕັງໝູເລີຍໂຕ. ດຽວເຄີຍເອົາໄປໃຫ້ຫາມັນບໍ່ໄດ້ດອກ. ເບິ່ງໂຕນີ້ ໂຕນີ້ມັນຊິໄດ້ຈັກໂລໂຕນີ້? ໂຕນີ້ 1 ໂລປາຍ 1 ໂລກັບ 1 ຂີດ. ເອົາເບິ່ງນຳກັນ. ສ່ວນຫຼາຍມີແຕ່ໃສ່ໂລປາຍເນາະ. ໂຕນີ້ເທົ່າໃດ? ໂຕນີ້ກໍໂລໜຶ່ງ ໂຕນີ້ ໃສ່ໂລໜຶ່ງເລີຍ. ໂອ້ ມັນປົດເອງໄດ້ເນາະນີ້ ໃນພາດເນາະ. ນີ້ນະ ປາດໂຕ ລຽນສະຫຼາຍ. ຖ້າວ່າມັນບໍ່ຕາຍກັບໂຕທີ່ເຮົາບໍ່ກິນນະ ມັນຍັງເຫຼືອຫຼາຍກວ່ານີ້ໄດ໋. ນີ້ ເພາະວ່າລວມທັງເບິດແລ້ວເຮົາໄດ້ 19 ໂຕ ເຫຼືອມາແຄ່ເຈັດໂຕເທົ່ານັ້ນ ແປດໂຕເທິງກະຖາງໂຕໜຶ່ງ. ນີ້ ຊຸມນີ້ ຊຸມທີ່ມັນຍັງເປັນ ຊຸມນີ້ ໄດ້ມາແຕ່ປ່າທຸກຄົນເອີຍ ມີແຕ່ໂຕໃຫຍ່ໆ ແມ່ນເບິດແລ້ວນີ້. ໂອ້ ໂຕນີ້ຄືຊິກິນບໍ່ແຊບ ມັນຫຍາບໂພດ ໃຫຍ່ໂພດ. ໂຕນີ້ນີ້ແຊບນີ້ ຊຸມນີ້. ເອົາ ແລະ ເຮົາຊິປັນກັນບາດນີ້. ເອົາ ກໍຖືວ່າປັນກັນແລ້ວຮຽບຮ້ອຍແລ້ວໄດ໋ນີ້ ບໍ່ຍາກໄດ໋ ປັນກັນ. ນີ້ ນີ້ ໂຕນີ້ສ່ວນຂອງບ່າວຮຽງກັບສາວຕ້ອຍ ແລ້ວກໍຂອງອີ່ພໍ່ນຳນີ້ ນີ້ ສາມຄົນ ສາມຄົນ ແລ້ວສ່ວນທີ່ເຫຼືອກໍໄດ້ຜູ້ລະໂຕ ພານມອງ ພານແຫຼ້ ພານເດືອນ. ນີ້ເດ້ ໂຕນີ້ກໍໂພດຂອງອ້າຍເພິ່ນ ນີ້ ອັນນີ້ປັນກັນຮຽບຮ້ອຍແລ້ວ. ປັນແລ່ນ ປັນແລ່ນ. ບໍ່ຍາກ. ສ່ວນໂຕນີ້ກໍເນື້ອຍ່າງເຮົາ ເນື້ອແຫ້ງ ນີ້ ຊິປັນກັນອີກເທື່ອໜຶ່ງ. ນີ້ກໍຫຼາຍພໍແຮງລະ ຊຸມມັນແຫ້ງນີ້ ເຫຼືອຈາກທີ່ເຮົາກິນມານະ. ສ່ວນທີ່ເຮົາກິນກໍບໍ່ໃຫ້ເວົ້າທຸກຄົນ ເຫຼືອຫຼາຍ. ເນາະ ແນວເຂົາໄວ້ນີ້ເປັນເຈົ້າເລຍເນາະ. ແນວເລຍຈັ່ງເລຍ ແນວບໍ່ເລຍຈັ່ງເລຍ ບໍ່ໄດ້ ບໍ່ເຮັດເນາະ. ບໍ່ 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 ແນວນັ້ນແຕ່ວ່າ ແບ່ງກັນແລ້ວເຫຼືອບໍ່ຕອນນີ້? ແຕ່ຂອງພໍ່ໃຫຍ່ນະ ມີບໍ່ຕົວຂາຍ? ຂອງພໍ່ໃຫຍ່ວ່າຊິຂາຍບໍ່? ເດີ ຖາມເພິ່ນເດີ. ມີຢູ່ບໍ່? ຖ້າບໍ່ມີກໍຕອບ. ບໍ່ມີຕິ? ມີ ເຂົາເອົາແລ້ວເດ້ ເຂົາຊື້ເອົາແລ້ວນີ້ ເຂົາຊື້ເອົາເບິດເລີຍ. ມາຮອດກໍເບິດໂລດໃດ໋. ແລ້ວໄປ ເນື້ອໝາກເວີເຮົາ ຕົວນີ້ ຍັງຕົວນີ້ບາດນີ້ ພັກແລ້ວຮຽບຮ້ອຍ ຊິປັນກັນອີກຄືເກົ່າ. ຕົວນີ້ເນື້ອແລ່ນແຫ້ງ ຕົວນີ້ ນີ້ແຫຼະ ປັນກັນແບບນີ້ເລີຍ ເລີຍເປັນກອງຊິ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດຜູ້. ຢູ່ໜ້າຍັງບໍ່ຕາຍ ກໍຍັງໃກ້ໝູ່ກໍຍັງຕາຍ. ມັນມານຳລົມນຳ. ເອົາ ຮຽບຮ້ອຍ ປັນແລ້ວຮຽບຮ້ອຍແລ້ວ ເທິງແລ່ນເປັນ ແລ້ວກໍເທິງແລ່ນຕາຍ. ນີ້ ມີແຕ່ລໍຖ້າກິນເຂົ້າບາດນີ້ ຫິວເຂົ້າແຮງທຸກຄົນ ມາແຕ່ເຊົ້າ ເຂົ້າເພນກະບໍ່ທັນກິນ. ຕອນນີ້ກະປະມານບ່າຍໂມງລະມັ້ງ ປະມານນີ້ແຫຼະ. ອີ່ແມ່ຕົ້ມໄກ່ສູ່ກິນມື້ນີ້. ຄັນຊິກິນຂອງທີ່ເຮົາຫາມາແຕ່ປ່າກະ ມັນບໍ່ຢາກເລີຍທຸກຄົນ. ກິນມາຫຼາຍມື້ ຕັ້ງແຕ່ມື້ໄປພຸ້ນຈົນຮອດມື້ມາ. ນີ້ຕົ້ມໄກ່ ຖ້າຂຶ້ນພ້ອມລຸງເຈົ້າ. ອູ້ ອີ່ຫ່ວງກໍມີ. ແລ້ວລຸງເຈົ້າລົງມາຈະຂຶ້ນພ້ອມກັນ. ເຈົ້າກໍຈະໄປ ສາວດາມາ ຈັງຫວະ ໂອ້ ຢູ່ໃນຮອບຫຼາຍປີທີ່ບໍ່ໄດ້ກິນອູ້ລູກຮວກນີ້. ຈະຫຼົບກໍຫຼົບນຳອີ່ພໍ່ເດີ ອີ່ພໍ່ລາວລົງມື້ນີ້. ຊິຫຼົບມາຫຍັງ? ແມ່ນຖ້າປຸງຊິບໍ່ຫຼົບ. ກິນແຕ່ຂອງປ່າຫຼາຍ ແລ້ວວ່າໃຫ້ຂ້ອຍເອົາ ມາໄດ້ກິນອາຫານບ້ານເຮົາແບບນີ້. ໂອ້ ໄປເຈີລູກພີ່ຫ້ອຍແຖວນັ້ນ ອາຢືດອອກເລີຍ. ເຂົາຈະແທນຕຳແໜ່ງໄປຈອຍ. ຄົງ ທີແລກປານຕ້ອງວ່າຊິຂຶ້ນມື້ນີ້ ບັດນີ້ເລີຍ ປານຕ້ອງຈະບໍ່ກິນບໍ່ເຂົ້າ? ຫຶ? ກິນເຂົ້າ ກໍກິນມາແລ້ວແຫຼະ. ມີແຕ່ພວກກິນແລ້ວເນາະ ຕົ້ມໄກ່ໄດ໋ ບໍ່ຢາກບໍ່? ໂອ້ຍ ບໍ່ມີຫວາ. ໂອ້ຍ ຈະເວົ້າຫົວເລື່ອງ ໄປ ໄປ ມວຍຢູ່ຫັ້ນເດ້ ມວຍໃຫຍ່ ມວຍໃຫຍ່ຢູ່ໃສ? ນ້ຳຢູ່ ຢູ່ຖ້ຳເທິງພຸ້ນ. ສີ່ເນາະ ສີ່ໂຕ ໄປຊິວ່າຊິໄປ ມັນຂອບ ມັນຂອບ ມັນບໍ່ຂອບ ໂອ້ຍ ຄືຝົນຕົກ ຄືມື້ຄືນນີ້ຫັ້ນ ມື້ນີ້ຫັ້ນ ມາ ຝົນຕົກຕັ້ງແຕ່ຊຸດຂ້ອຍຢູ່ໄອ້ພໍ່ກັບ ພຸ້ນແລ້ວ ກຳລັງຕົກ ມື້ຂ້ອຍໄປຢູ່ກໍຕົກຄືກັນ ເຈົ້າເປັນກະຕົກ ຕົກກໍໄດ້ ຝົນຕົກມື້ຄືນນີ້ ພ້ອມ ທີສາມ ແຈ້ງແລ້ວ ທີສາມ ເພາະວ່າຕື່ນມາ ມານັ້ນວ່າຕົກເຮົາເລີຍ ທີສາມ ຄືນນີ້ກໍຕົກບໍ່? ໂອ້ ຈັ່ງໃດບາງຢ່າງນີ້ຄືບໍ່ລົງໄປກິນເຂົ້ານຳຜົວ? ຮະ? ເມື່ອຍ ເມື່ອຍ ໂອ້ຍ ຄັນບໍ່ເມື່ອຍກໍມີແຕ່ນອນຢູ່ຊື່ໆຫັ້ນແຫຼ້ວ. ໂອ້ ເມື່ອຍແຮງເນາະ ເມື່ອຍ ເພາະວ່າໜ້າກະດຳ ໜ້າກະດຳອີກ ໃສຄືຍັງສ່ຳເກົ່າ ສາຍຕາເຈົ້າຍັງສ່ຳເກົ່າ ສີເຮົາສ່ຳກັນ ແນ່ ມັນສ່ຳກັນເລີຍເດ້ ນີ້ ສີຄົນກຸງກັບສີຄົນບ້ານນອກ ເອີຍ ສີສ່ຳກັນແລ້ວ ມາຢູ່ບ້ານອັນເກືອບ 3 ທິດ ກໍຄືຈັ່ງວ່າຄືຂຶ້ນມາແດ່ ກັບສູ່ສະພາບເດີມ ແນ່ ເຫັນວ່າລະ ແນ່ ແນ່ ຄົນກຸງ ປ່ອຍຂ້ອຍກັບກຸງຊະ ເອົາ ຂ້ອຍໃຫ້ເວລາເຈົ້າກັບໄປເມືອງໄທຢູ່ 3 ເດືອນ. ໂອ້ ຂອບຄຸນຄ່ະທີ່ ເອົາ 3 ເດືອນ ໃຫ້ໄປ 3 ເດືອນ. ອີ່ຫຼີບໍ່? ເອີ ໄປອີ່ຫຼີບໍ່? ຂອບຄຸນຄ່ະ. ໄປອີ່ຫຼີບໍ່? ໄປ. ບໍ່ ຂ້ອຍບໍ່ເລືອກໄປ. ຢູ່ໄທເຮັດງານເດ້ ຢູ່ໄທມານີ້ບໍ່ໄດ້ເຮັດງານເດ້ ມີແຕ່ໄປຫາທ່ຽວ ໄປຫາກິນຫາຢາກ. ຂ້ອຍບໍ່ຢາກໄປລະທ່ຽວ ຂ້ອຍຢາກໄປ ເອົາ ໄປທ່ຽວ ໄປຍ່າງປ່າ ໄປປີນພູປີນເຂົາ. ບໍ່ມ່ວນບໍ່ຊັ້ນນະ? ກະມ່ວນຢູ່ ແນ່ ແຕ່ກະເມື່ອຍ. ໂອ້ຍ ຂຶ້ນພູນຳຖ້ຽວດຽວສອງຖ້ຽວກະທຳເປັນອັນນັ້ນ. ໂອ້ຍ ນີ້ມັນຄັກ ລອບໜ້າໄປອີກບໍ່? ລອບໜ້ານີ້ ລອບໜ້າບັດນີ້ບໍ່ພາຂີ່ລົດຈັກໃດ໋ ຊິພາຍ່າງຕັ້ງແຕ່ບ້ານໄປຮອດຖຽງນານ້ອຍເຮົາ. ແນ່ ເອົ້າ ເຈົ້າຜ່ານແລ້ວເດ້ ຊິໄປຂົວແລ່ນນະ ຊິເວົ້າຫຍັງ ຖ້າວ່າຍ່າງມາບ້ານເຮົາສາມທົບ ຜູ້ໃດໄປຂົວແລ່ນເບິດ ໄປຂົວແລ່ນ ມັນຍ່າງແບບອັນນັ້ນໄປເລີຍໄງ ມັນ ເອົ້າ ມັນກໍໝົດໝູ່ເບິດເວັນ ໄປເລື້ອຍໆ ຍ່າງໄປຖຽງນານ້ອຍເຮົາ ຕັ້ງແຕ່ບ້ານເຮົາແຄ່ 4 ຊົ່ວໂມງ 6 ຊົ່ວໂມງເທົ່ານັ້ນ ໃຫ້ເຊົາເມື່ອຍກ່ອນ. ເອົ້າ ເຈົ້າຄິດເບິ່ງ ເຮົາຍ່າງໄປຫາຂົວແລ່ນຕັ້ງແຕ່ 8 ໂມງເຊົ້າຈົນຮອດ 6 7 ໂມງແລງ ເຈົ້າວ່າມັນຈັກຊົ່ວໂມງ? ກັບລົງມາຮອດບ້ານເຮົາແລ້ວກະ ມັນຍັງແຫ້ງແລ້ງຄືເກົ່າທຸກຄົນ ຝົນຍັງບໍ່ທັນຕົກນະ. ຢູ່ປ່າຝົນຕົກຢູ່ບາງເຊົ້າ ແຕ່ວ່າມັນບໍ່ຄ່ອຍແຮງປານໃດ ມັນຕົກຕອນຕີ 3 ມັນຕົກກໍພໍດີ ທີມງານເຮົາກໍຢູ່ຕໍ່ອີກສ່ວນໜຶ່ງ ວ່າຊິເລາະຂົວແລ່ນແຫຼະທຸກຄົນ ແຕ່ວ່າເຮົາກໍລົງມາກ່ອນ ຄິດວ່າລົງມາບ້ານແລ້ວຝົນຊິຕົກນະ. ນີ້ ຍັງແຫ້ງແລ້ງຄືເກົ່າ ໄຮ່ນາກໍຍັງບໍ່ທັນມີນ້ຳທຸກຄົນ. ເຂົ້ານາຢອດອີ່ພໍ່ກໍເລີ່ມຂຶ້ນຂຽວແລ້ວເດ້ ເລີ່ມຍາວແລ້ວ ແຕ່ວ່າຖ້າວ່າຝົນບໍ່ຕົກນີ້ ມັນກໍໜ້າຊິຢ້ານມັນຕາຍຫັ້ນແຫຼະທຸກຄົນ. ນີ້ ໂອ້ ຈະແມ່ນມັນແຫ້ງມັນແລ້ງ. ປີນີ້ຈັກຊິຈັ່ງໃດລະປີນີ້ ເຂົ້ານາຕາກ້າກະຈັກຊິໄດ້ຫຼາຍຄືເກົ່າຫຼືບໍ່. ປານນັ້ນເຂົາເຈົ້າກໍຍັງໄຖນາຢູ່ເດ້. ນ້ຳບໍ່ມີພໍດີເລີຍທຸກຄົນ. ສະດາໄປສອນຮວກມາມື້ນີ້ກະ ເພິ່ນໄປສອນຢູ່ບ້ານນ້ອງເຂີຍເພິ່ນພຸ້ນ ຢູ່ບ້ານບ່າວຕ້ອມ ບ່າວຕ້ອມກໍກຳລັງມາແຕ່ບ້ານ. ຕ່າງຄົນຕ່າງມີວຽກ ຄາວຽກເບິດ. ບ່າວຮຽງລົງມາບ້ານ ກັບລົງມາບ້ານກະຍັງຊິໄດ້ກັບລົງພຸ້ນແຫຼະ ຂຶ້ນເມືອບ້ານເມຍອີກ ເມືອໃຊ້ຊີວິດ ແລ້ວກໍເມືອຢູ່ນຳປ້ານຳລຸງນຳແມ່ເຖົ້າຢູ່ພຸ້ນແຫຼະ ຢູ່ບ້ານເມຍ ແລ້ວກໍຈັ່ງຊິກັບລົງມາປ່າ ຫຼືວ່າມາຫາທີມງານ ພາກັນຂຶ້ນປ່າມາອີກເທື່ອໜຶ່ງ. ແຕ່ກໍເຮົາຍັງບໍ່ທັນຮູ້ກຳນົດວ່າຊິໄດ້ມາມື້ໃດທຸກຄົນ ເພາະວ່າເຮົາລົງມາໃນທິດນີ້ ຫຼືວ່າລົງມາໃນຖ້ຽວນີ້ນີ້ ມັນເລີ່ມມີວຽກເຂົ້າມາແລ້ວເດ້. ບ່າວຮຽງກໍຍັງບໍ່ທັນໄດ້ໄດ້ກ້າ ບໍ່ທັນໄດ້ຕົກກ້າຊ້ຳທຸກຄົນ ມີແຕ່ໄຖນາໄວ້ຊື່ໆ ຢູ່ບ້ານແມ່ເຖົ້າ ກະຊິກຽມພ້ອມຊິເຮັດນາແຫຼະທຸກຄົນ ປີນີ້ກໍໄດ້ ກໍຈັກຊິເປັນຈັ່ງໃດ. ຖ້າວ່າຝົນຍັງບໍ່ທັນຕົກ ກໍຊິໄດ້ກັບ ມາຫາທີມງານໃໝ່ທຸກຄົນ. ທຸກຄົນເອີຍ ສຳລັບຄລິບນີ້ກໍຊິບໍ່ມີຫຍັງຫຼາຍນະ ເຮົາເດີນທາງມາແຕ່ປ່າກະ ເລື່ອງລາວບໍ່ຄ່ອຍຫຼາຍປານໃດທຸກຄົນ. ເຮົາຊິປິດຄລິບໄວ້ສ່ຳນີ້ກ່ອນ. ຊິເປັນຈັ່ງໃດກະພຸ້ນແຫຼະ ຕິດຕາມເບິ່ງຄລິບໜ້າ ບ່າວຮຽງກໍຊິໄດ້ກັບມາຂຶ້ນປ່າກັບທີມງານໃໝ່.